ສະບາຍດີ ສະບາຍດີເນາະ ບັນດາແຂກບັນດາທ່ານ. ຖືວ່າມື້ນີ້ມາອະນາໄມສວນເນາະ ອະນາໄມສວນ ພວມຖາງຫຍ້າແລ້ວ ແລ້ວກໍມີຜູ້ຊ່ວຍສົນຜູ້ໜຶ່ງເນາະ ຖາງຫຍ້າສວນກັນ. ຝົນກໍຊິຊ່ວຍໆ ຫ່ວຍໆ ແດ່ ກະເປັນບັນຍາກາດທີ່ເອີ້ນວ່າ ປູກຜັກປູກໝີ່ ກຳລັງກະກຽມລົງສວນ ປູກຜັກປູກໝີ່ ປູກພືດພັນທັນຍາຫານ ເອົາໄວ້ແຕ່ງຢູ່ຄົວກິນໄວ້ໃນຄອບຄົວເນາະ ວ່າເປັນການແບ່ງເບົາພາລະລາຍຈ່າຍໃນຄອບຄົວຂອງເຮົາ ຄືວ່າ ຂ້າງໆ ນັ້ນກໍຊິແມ່ນອ່າງປາ ອ່າງປາດຸກ ປາດຸກພັນ ແລ້ວກໍໝາກຫຸ່ງເນາະ ຊິມີໝາກຫຸ່ງ ໝາກຫຸ່ງຫຼາຍຕົ້ນ ໝາກຫຸ່ງຫຼາຍກົກ ພວມເປັນໝາກຢູ່ເບື້ອງເທິງກວ່າແດ່ ແລ້ວກໍໝາກລິ້ນໄມ້ພຸ້ນ ສູງໆ ພຸ້ນ ພວມເປັນພຸ້ນ ລິ້ນໄມ້ພວມເປັນ. ນີ້ກໍເບ້ຍ ເບ້ຍລິ້ນໄມ້ນ້ອຍພວມປົ່ງສອງສາມຕົ້ນ ຢູ່ແຄມຮົ້ວເຄິ່ງໜຶ່ງ ປະໄວ້ເປັນໝາກ. ທາງນັ້ນກໍແມ່ນຕົ້ນຜັກຄາ. ເບື້ອງທາງໃນກໍຊິແມ່ນກໍໜໍ່ໄມ້ ກໍໜໍ່ໄມ້ ຕົ້ນຜັກອີຫຸ້ມ. ທາງໃນໄປທາງໃນກໍແມ່ນເບ້ຍມະເຂືອ ກຳລັງປົກຫຍ້າ ປົກຫຍ້າສຳລັບໃຫ້ໄກ່ ໃຫ້ເປັດໃຫ້ໄກ່ກິນເນາະ ປົນໃສ່ກຳຮຳ ຫຼືວ່າຟັກ ແຕ່ຜັກຢ່າງດຽວ. ເບື້ອງໃນກໍຊິແມ່ນຕົ້ນໝາກນາວ ຕົ້ນໝາກກ້ຽງ ຫຼືວ່າດອກແຄເນາະ. ສວນກໍຮົກໆ ບໍ່ທັນໄດ້ຖາງຮອດຈຸນັ້ນຊ້ຳເນາະ. ປີນເບິ່ງ ບົວ ປີນເບິ່ງ ປີນຂຶ້ນໝາກຫຸ່ງເບິ່ງ ປີນຂຶ້ນ ປີນຂຶ້ນ ປີນຂຶ້ນສູງໆ. ຫຼັງຈາກເລີກວຽກເລີກງານ ພີ່ນ້ອງເອີຍ ມີແຕ່ຢູ່ກັບຮົ້ວກັບສວນ. ທາງນັ້ນກໍແມ່ນກົກໝາກເດື່ອ ກົກໝາກເດື່ອ ບໍ່ທັນໄດ້ເປັນໝາກ ແຕ່ວ່າກໍອາໄສເກັບຍອດກິນ. ພິກເຄືອ ຜັກຂາດ ຜັກຂາດ ຜັກຂາວທອງ ຜັກບົ່ວ ຫາກໍປູກແລ້ວຊ່ວງນີ້ ເລີ່ມຕົ້ນປີນີ້ ແຕ່ກໍຍັງຊິຂະຫຍາຍອອກຫຼາຍກວ່າເກົ່າ ຫຼາຍຊະນິດ. ນີ້ກໍຊິແມ່ນກົກດອກແຄພີ່ນ້ອງ ດອກແຄຫາກໍເປັນດອກ ດອກແຄກຳລັງຊິເປັນດອກເລີຍ ງາມໆ. ນີ້ກໍຊິແມ່ນໝາກຫຸ່ງເນາະ. ກໍໄມ້ກຳລັງປູກ ເຮົາກໍປູກຍອດ ເຮົາກໍປູກບໍ່ທັນໄດ້ເສຍມາເຖິງຈຸນີ້. ກໍໄມ້ລ້ຽງນ້ອງ ເກັບມື້ເຊົ້າໄດ້ຫຼາຍເຕີບ. ທາງນັ້ນກໍຊິແມ່ນປູກຫຍ້າ ຫຍ້າຫວານບໍ່ ຫຍ້າຫວານ. ປູກໝາກກ້ຽງ ໝາກນາວ ນາວໜ່ວຍໃຫຍ່. ໜ່ວຍກໍຫຼາຍຢູ່ ຂຸດຫຍ້າ ທັນໄດ້ເສຍຫຍ້າອອກ. ກົກໝາກມ່ວງ ໝາກມ່ວງ ງວງຊ້າງ ໝາກຂີ້ອູດ ແມ່ນຄອກເປັດຄອກໄກ່ ທີ່ເຮົາໄດ້ປັດເບິ່ງແລ້ວ. ອ້າວ ນີ້ກໍແມ່ນການລ້ຽງປາເນາະ ລ້ຽງປາດຸກເນາະ ເພື່ອແກ້ໄຂສະພາບເນາະ ທີ່ມັນບໍ່ທ່ວງບໍ່ທັນ ຫຼືວ່າແກ້ໄຂຄວາມເປັນຢູ່ລອບຂອງຊີວິດ ຢູ່ໃນທີ່ຍາກລຳບາກເນາະ ຫຼືວ່າຂັດສົນກໍພໍໄດ້ແກ້ໄຂແຕ່ລະໂຕ. ເຮັດປົ່ນເຮັດປີ້ງວ່າຊັ້ນແຫຼະ ເຮັດອໍເຮັດອ່ອມ ແມ່ນບໍ່ໄດ້ລ້ຽງຂາຍ ແຕ່ວ່າຄັນໃຜຢາກຊື້ກໍຂາຍເນາະ. ຈັກໜ້ອຍອີກບໍ່ດົນກໍຊິໄດ້ມີການເສີມຂະຫຍາຍລ້ຽງກົບນ້ອຍ ແລ້ວກໍເອົາປາເຂັງ ປາເຂັງມາລ້ຽງນຳເນາະ ເພື່ອສືບຕໍ່ພາລະກິດຢູ່ໃນຄອບຄົວ ໃຫ້ມີຢູ່ມີກິນ ແຕ່ກໍບໍ່ໝາຍວ່າຊິໃຫ້ລ່ຳລວຍເນາະ ແຕ່ໃຫ້ເພື່ອແກ້ໄຂຄວາມຢູ່ລອດໃນຄອບຄົວ ມີຢູ່ມີກິນ ບໍ່ອຶດບໍ່ຫິວວ່າຊັ້ນຊະ. ເປັດ ເປັດໃຫຍ່ ໄກ່ກໍຫາກໍລ້ຽງ ຫາກໍແຜ່ ຫຼັງຈາກທີ່ວ່າພາຍຸເຂົ້າ ຫຼືວ່າໂຄວິດ ກໍແກ້ໄຂໄປແດ່ ມື້ລະໂຕສອງໂຕ ແກ້ໄຂໄປນຳ ສຸດທ້າຍຍັງເຫຼືອໂຕນີ້. ຖືວ່າທ້າຍສຸດນີ້ ຖືວ່າຈົບຄລິບເນາະ. ແນວໃດກໍຕິດຕາມເດີ ກົດໄລກົດແຊໃຫ້ແດ່ເນາະ.